ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນເນາະ. ຄລິບນີ້ພີ່ນ້ອງເອີຍ ຖືວ່າກຳລັງເຂັ້ມຂຸ້ນເນາະ ໃນການທີ່ວ່າຊ່ວຍເຫຼືອບ່າວຊົງເນາະ ໃນການທີ່ວ່າພາເດີນທາງມາ. ມື້ແລງກໍຈະພົບສອງແມ່ລູກພີ່ນ້ອງເອີຍເນາະ ສອງແມ່ລູກທີ່ວ່າຈາກກັນໄດ້ 20 ປາຍກວ່າປີ 20 ກວ່າປີພີ່ນ້ອງ ກໍບໍ່ແນ່ ບາງເທື່ອກໍຮອດ 27 28 ຄືອ້າຍຊົງວ່າແຫຼະພີ່ນ້ອງເອີຍເນາະ. ກໍຖືວ່າມາເບິ່ງແລ້ວກໍບໍ່ວິດຫຼັກ 20 ແນ່ນອນເນາະ. ປະມານ ອ້າຍຊົງວ່າລາວປະມານ 27 28 ພຸ້ນເດ້ພີ່ນ້ອງເອີຍ ຫຼືວ່າ 30 ປາຍພຸ້ນເດ້ລາວວ່າເນາະ. ແຕ່ກໍຄືວ່າແຫຼະ ກໍບໍ່ແນ່ໃຈ ມັນເລື່ອງລາວທີ່ມັນຜ່ານມາຫຼາຍເຫຼືອເກີນເນາະ. ແຕ່ບ່າວບຸນນຳກໍໄດ້ຍ້ອນຍຸກນີ້ຂຶ້ນມາໄດ້ພີ່ນ້ອງເອີຍເນາະ. ກໍເປັນຄວາມພູມໃຈພີ່ນ້ອງເອີຍ. ແຕ່ມື້ນີ້ຊິມາຕອບປະເດັນ ມີຄອມເມັນ ຫຼາຍໆຄອມເມັນທີ່ວ່າໂຈມຕີບ່າວບຸນນຳເນາະ. ກໍຖືວ່າມີລວມໆແລ້ວຍັງຢູ່ປະມານສາມຄົນເນາະ ປະມານສາມຄົນພີ່ນ້ອງເອີຍ. ດຽວບ່າວບຸນນຳຈະໃຫ້ເບິ່ງເນາະ ວ່າຄອມເມັນນັ້ນເພິ່ນວ່າຈັ່ງໃດພີ່ນ້ອງເອີຍ. ໂອ້ ຫຼາຍໆຢ່າງເນາະ. ຂອບໃຈເນາະ. ກໍຖືວ່າກ່ອນອື່ນພີ່ນ້ອງເອີຍເນາະ ກໍຢາກໃຫ້ທຸກຄົນເຂົ້າໃຈວ່າ ຖືວ່າການທຸ່ມເທ ຖືວ່າມັນຄືກັບແບບລະຄອນຊື່ພີ່ນ້ອງເນາະ. ມັນຄືລະຄອນ ຄືກັບຜູ້ທີ່ເພິ່ນເວົ້າຫັ້ນແຫຼະ. ດຽວບ່າວບຸນນຳຈະໃຫ້ເບິ່ງວ່າເປັນໃຜເນາະ. ແຕ່ບ່າວບຸນນຳບໍ່ແຄດອກເນາະ. ເຖົ້າປາຍເຂັມຊື່ໆພີ່ນ້ອງເອີຍເນາະ. ຄົນຕິດຕາມບ່າວບຸນນຳກໍແສນກວ່າເນາະ 180,000 ເທົ່າໃດລະພີ່ນ້ອງເອີຍ? ດຽວເດີ ອາດຈະໃຫ້ເບິ່ງເນາະ. ຕອນນີ້ຄົນຕິດຕາມຢູ່ 183,676 ຄົນພີ່ນ້ອງເນາະ. ກໍຖືວ່າມີພຽງສາມຄົນເທົ່ານັ້ນ ທີ່ວ່າຍັງເປັນ ກຂຂ ເນາະ ຫຼືວ່າກາງຂວາງຄໍ ແລ້ວວ່າແຈ້ງໆຊະ. ຄັນເວົ້າ ບໍ່ເວົ້າແຈ້ງ ມັນກໍສ່ຳຊິບໍ່ເຂົ້າໃຈດອກ. ຄົນປະເພດນີ້ມັນກໍ ຂະໜາດເຮົາຊ່ວຍກໍຍັງຄິດບໍ່ອອກວ່າເຮົາຊ່ວຍຄົນຫັ້ນນະເນາະ. ພາກສ່ວນນີ້ ພາກສ່ວນສະໝອງຂີ້ເລື່ອຍ ເວົ້າຫຍັງກໍບໍ່ເຂົ້າໃຈດອກເນາະ. ຂະໜາດການທຸ່ມເທຂອງບ່າວບຸນນຳນະ ຈາກທີ່ວ່າສອງຂາຂອງບ່າວບຸນນຳນະ ກ້າວເຂົ້າໄປສູ່ ໄປພົບໄປພໍ້ເຂົາ ຈົນເຮັດໃຫ້ມີ FC ມາຊ່ວຍເຫຼືອໃຫ້ເຂົາເຈົ້າມີຢູ່ມີກິນ ເຮັດໃຫ້ເຂົາເຈົ້າອອກມາຈາກປ່າ ຈົນເຮັດໃຫ້ມີພາກລັດຂັ້ນເທິງເຂົ້າມາມີສ່ວນຮ່ວມ ແລ້ວກໍຮ່ວມກັນພັດທະນາ. ມັນບໍ່ແມ່ນເລື່ອງງ່າຍ ໃຊ້ສະໝອງເດີ. ດຽວຈະໃຫ້ເບິ່ງພີ່ນ້ອງວ່າໜ້າຕາຂອງຄົນຄົນນັ້ນເປັນໃດ. ຊື່ກໍຊື່ບໍ່ມ່ວນນີ້ແຫຼະພີ່ນ້ອງເອີຍເນາະ. ຊື່ເພິ່ນເອົາຕະຫຼອດເບາະພີ່ນ້ອງເອີຍ ແໝ ຄວາມຊື່ກໍບໍ່ມົງຄົນຢູ່ແລ້ວ. ອັນ ແຕ່ວ່າແທ້ຈິງກໍຈະບໍ່ແມ່ນຊື່ ບາງເທື່ອກໍຈະແມ່ນພໍ່ແມ່ເພິ່ນຕັ້ງມາ. ພາກສ່ວນແນວຄິດແບບນີ້ໜ້າຈະແມ່ນພໍ່ແມ່ຕັ້ງມາ. ຖ້າພໍ່ແມ່ບໍ່ຕັ້ງມານີ້ ບໍ່ຮູ້ວ່າຊິໃສ່ຊື່ຕົວເອງດອກ. ຊື່ບໍ່ເປັນມົງຄົນໃນຊີວິດຕົວເອງ ກໍຍັງເອົາມາໃສ່ຢູ່ໃນໂທລະສັບ ເອົາມາໃສ່ຢູ່ໃນໃຫ້ຊາວໂລກໄດ້ເຫັນເນາະ. ຫຼາຍໆ ພີ່ນ້ອງເອີຍ ດຽວເດີ ມີຈັກຄອມເມັນ. ດຽວຢູ່ໜ່ວຍນີ້ພີ່ນ້ອງເອີຍ ຈະໃຫ້ເບິ່ງເດີ. ນີ້ເນາະ ຈັດໃຫ້ຕະຫຼອດນີ້ພີ່ນ້ອງເອີຍ. ເພິ່ນວ່າຈັ່ງຊີ້ເດ້ພີ່ນ້ອງ ຍິນດີຕ້ອນຮັບຕົວລະຄອນຕົວໃໝ່ ເຂົ້າສູ່ບຸນນຳການລະຄອນ ຄາດວ່າຄົງຈະມີບົດດຣາມາກັບຕົວລະຄອນໃໝ່ໃນໄມ່ຊ້າ ລໍຕິດຕາມກັນເດີຈ້າ. ອັນນີ້ໜ້າຈະແມ່ນຜູ້ຍິງນະພີ່ນ້ອງເນາະ ອອກຈ້ານີ້ ຄັນແມ່ນຄົນໄທເນາະ ຖ້າແມ່ນຊາວໄທ ຖ້າແມ່ນຄົນລາວເຮົາກໍຊິແມ່ນຜູ້ຍິງຄືກັນ ກໍຊິແມ່ນພາກສ່ວນຢູທູບດ້ວຍກັນເນາະ. ຄຳວ່າຈ້ານີ້ມັນແປກໆ ພີ່ນ້ອງ ຄືວ່າຄຸ້ນໆ ຢູ່ໃສ ຢູ່ບ່ອນໃດບ່ອນໜຶ່ງນີ້ແຫຼະເນາະ. ຖ້າບໍ່ແມ່ນຊາວໄທພີ່ນ້ອງເນາະ ຂໍອະໄພເນາະ ອັນນີ້ເວົ້າຄວາມຈິງເນາະ ເພາະວ່າເພິ່ນຂຽນພາສາໄທມາເນາະ. ນີ້ ຖ້າແມ່ນຄົນລາວເຮົາກໍຊິມີ ເຄີຍໄດ້ຍິນຢູ່ພີ່ນ້ອງເນາະ ແຕ່ບໍ່ເວົ້າເນາະ ເຄີຍໄດ້ຍິນຄຳວ່າຈານີ້ນະ ຢ່າໄປອິດສາເລີຍ ຕອນນີ້ນະ ເຂົາຢູ່ລະດັບໃດແລ້ວ ການພັດທະນາຂອງເຂົານະ ບໍ່ຄິດອິດສາດອກ. ແລ້ວກໍຕົວລະຄອນ ຄົນແທ້ໆວ່າຕົວລະຄອນອີກ ພີ່ນ້ອງເອີຍເນາະ ແມ່ນຜູ້ໃດເຮັດໄດ້ຄື ໂດຍສະເພາະຄືຊິເວົ້າໃຫ້ຜູ້ນີ້ເລີຍແຫຼະ ເຮັດໄດ້ຄືເຮົາບໍ່? ຄົນບໍ່ເຫັນກັນ 20 ປາຍກວ່າປີ ສາມາດດຶງມາຢູ່ເປັນຄອບຄົວດຽວກັນ ສາມາດເອົາພໍ່ແມ່ລູກມາຢູ່ນຳກັນ ໃຫ້ເຂົາເຈົ້າດູແລກັນ ຕອບແທນບຸນຄຸນຕໍ່ກັນ. ເຂົາບໍ່ມີບ່ອນຢູ່ບ່ອນກິນ ເຮົາກໍນຳໄປດຶງມາຢູ່ ຄືຊິເວົ້າແລ້ວກະບໍ່ຊ່າງຊິວ່າເນາະ ບໍ່ຊ່າງຊິວ່າແຫຼະ. ຖືວ່າຄັນອິດສາມັນຈະອິດສາໄປຈັ່ງໃດ? ເຮົາບໍ່ເຂົ້າໃຈວ່າມັນຢູ່ກັນແບບໃດ ເຮົາກໍບໍ່ອິດສາເນາະ ເຮັດຈັ່ງໃດວະ? ບໍ່ເຂົ້າໃຈ ຊິອິດສາ ອິດສາບ່າວບຸນນຳ ອິດສາເພື່ອຫຍັງ? ຄັນວ່າຢາກມາຖ່າຍຄລິບ ຢາກມາສ້າງ ຫາເງິນຫາຄຳ ຄັນມາຖືກຕ້ອງຕາມກົດໝາຍ ມາຖືກຕາມລະບຽບກົດໝາຍ ບ່າວບຸນນຳກໍບໍ່ໄດ້ຫ້າມ ແຮ່ງດີໃຈ. ເຫັນບໍ່ ທີມງານຂອງພວກເຮົານະ ມາແຕ່ພາກໃຕ້ ພາກເໜືອນີ້ ຕອນນີ້ກະຢູ່ທາງພາກເໜືອກະມີຢູ່ສາມໜຸ່ມເນາະ ຄືບ່າວສັກຈຶກ ອ້າຍກີແກ້ວ ແລະ ບ່າວບຸນນຳ ສາວນົກ. ແຕ່ວ່າບ່າວສັກຈຶກເພິ່ນກໍເຕີບໂຕເນາະ ເພິ່ນກໍແຍກຍ້າຍລະ ເພິ່ນແຍກຍ້າຍໄປເຕີບໂຕໃນການທີ່ວ່າດຽວນີ້ເປັນເຮຍ ເປັນອາເຊຍ ເປັນບໍລິສັດທົວເປັນທີ່ຮຽບຮ້ອຍ ຍ້ອນຄວາມດີ ອັນນີ້ຈື່ໄວ້ ຄວາມດີ ຄົນເຮົາສ້າງຄວາມດີແລ້ວໄດ້ດີເດີ. ສະນັ້ນແຫຼະ ຕອນນີ້ກໍຈະມີແຕ່ອ້າຍກີແກ້ວເນາະ ທີ່ວ່າຍັງຄາຄູ່ກັນ ກໍຍັງຊ່ວຍເຫຼືອກັນ ຊ່ວຍດຶງເອົາ FC ມາຊ່ວຍພັດທະນາຊ່ວຍກັນ ບ່າວບຸນນຳກໍດີໃຈເດ້. ແຕ່ອັນໝໍນີ້ນີ້ນະ ຖ້າເບິ່ງເດີ ຖ້າເບິ່ງລາຍການລະຄອນ ຖືວ່າບໍ່ຈຳເປັນທີ່ຈະຂຽນລະຄອນ ເຂົາເຈົ້າຂຽນໃຫ້ເອງທຸກຢ່າງ ເຂົາເຈົ້າເຮັດຫຍັງເຮົາກໍຖ່າຍໄປຕາມນັ້ນ ບໍ່ໄດ້ໃສ່ອັນ ເຮົາບໍ່ແມ່ນຄົນບາບແນວນັ້ນດອກ. ຄັນຊິເຮັດ ອູ້ ເປັນຕາເບິ່ງ ຄັນຊິເຮັດນະ ແຕ່ບໍ່ເຮັດດອກ ຂະໜາດບໍ່ເຮັດກໍຍັງເປັນຕາເບິ່ງລະ ເຫັນແນວໃດ ເຂົາສະແດງເອງ ເຂົາເຮັດເອງ ທຸກຢ່າງວິຖີຊີວິດຂອງເຂົາເອງ ກໍຍັງເປັນຕາເບິ່ງສ່ຳນັ້ນແຫຼະ ຄົນທົ່ວໂລກເຂົາເບິ່ງ. ແຕ່ຄົນຄົນນີ້ນະ ຊິວ່າຈັ່ງໃດ ຊິວ່າສຳພະເວສີກໍແມ່ນເນາະ. ທາງພີ່ນ້ອງຝັ່ງໄທເຮົາ ຂໍນຳບໍ່ໃຫ້ເວົ້າເນາະ ແຕ່ຂໍອະນຸຍາດເນາະ ຂໍອະໄພ ເວົ້ານຳຄົນປະເພດນີ້. ອັນນີ້ແຫຼະສຳພະເວສີ ມັນຢາກໄດ້ສ່ວນບຸນ ແຕ່ມັນບໍ່ຮູ້ແນວຈະເຮັດ. ກໍປ່ອຍຜ່ານໄປເນາະ. ເຫັນບໍ່ ສັງເກດບ່າວບຸນນຳ ບ່າວບຸນນຳຢ້ຳໃຈມັນເດ້ ມັນຄອມເມັນມາຕົວໃດ ບ່າວບຸນນຳກໍຫົວໃສ່ຊື່ ເພາະວ່າປົກກະຕິແລ້ວບ່າວບຸນນຳຈະອ່ານແລ້ວກໍຈະກົດຫົວໃຈຜ່ານໆໆແຫຼະ ແຕ່ໝໍນີ້ນີ້ ບ່າວບຸນນຳຈະກົດຫົວໃສ່ມັນຕະຫຼອດ ເພື່ອວ່າແບບວ່າເຫັນມັນແລ້ວມັນມີດີໃຈນະ ມີຄວາມດີໃຈພາກພູມໃຈທີ່ວ່າຢ່າງໜ້ອຍມັນກໍສ່ອງເບິ່ງເຮົາຕະຫຼອດຫັ້ນນະ. ບ່າວບຸນນຳໄດ້ສົ່ງໄປ 555 ສາມຕົວຕະຫຼອດ ສະແດງວ່າຖືວ່າແບບຈັ່ງໃດ ເຮົາມີຄວາມສຸກທີ່ໄດ້ເຫັນເຂົາອັນມາຄອມເມັນຫັ້ນນະ ກໍຖືວ່າມີຄວາມສຸກເນາະ. ລົບຖິ້ມໄປພີ່ນ້ອງເອີຍ ຕົວນີ້ເນາະ ບໍ່ເອົາໄວ້ຢູ່ໃນໂທລະສັບອີກ. ແລ້ວກໍມີຫຼາຍໆ ພີ່ນ້ອງເອີຍເນາະ ຫຼາຍໆຄອມເມັນ ບ່າວບຸນນຳກໍຊິບໍ່ຂໍອະນຸຍາດເອົາຂຶ້ນແຫຼະ. ແລ້ວມີຄອມເມັນໜຶ່ງເນາະ ເພິ່ນກໍບອກວ່າ ເອົາ ບໍ່ໄດ້ອັນນັ້ນ ຢູ່ໜ່ວຍທີ່ວ່າຖ່າຍເນາະ ບ່າວບຸນນຳກໍບໍ່ໄດ້ສົ່ງມາທາງນີ້ ເພິ່ນວ່າຊີ້ແຫຼະ ຮັກສາຄົນປ່າໄວ້ຫຼາຍໆ ຖ້າບໍ່ມີຄົນປ່າກໍຈະບໍ່ມີການຖ່າຍທຳ ບ້ານກໍຈະບໍ່ສຳເລັດ ວ່າຊັ້ນ ເພິ່ນເວົ້າ ງົງເລີຍ ໃຫ້ຄິດດີໆນະ. ບ່າວບຸນນຳຈະຂໍຕອບຄອມເມັນນີ້ເນາະ ບ້ານບ່າວບຸນນຳເສັດສ່ຳນີ້ແລ້ວ ຄັນວ່າເຜົ່າຕອງເຫຼືອງ ບໍ່ມີເຜົ່າຕອງເຫຼືອງຢູ່ນີ້ນະ 20 ກວ່າຊີວິດນະ 20 ປາຍແລ້ວຕອນນີ້ ລ້ວບ່າວບຸນນຳບໍ່ໄດ້ເອົາເງິນ ສົມມຸດວ່າ ເອົາ ສົມມຸດເດືອນໜຶ່ງບ່າວບຸນນຳໄດ້ເທົ່ານີ້ຊີ້ ແລ້ວກໍບໍ່ໄດ້ມາຊື້ຢູ່ຊື້ກິນ ບໍ່ໄດ້ບໍລິຫານ ບໍ່ໄດ້ພົບຕາແລເນື້ອຊີ້ ຮູ້ບໍ່? ມັນແຮ່ງດີເນາະ ບໍ່ມີບ່ອນລ້ຽງ ບໍ່ມີບ່ອນໃຊ້ຈ່າຍເດ້. ຄຳວ່າຢູທູບນະ ຈະເຂົ້າໃຈ ອາດຈະຝັງໄວ້ຢູ່ໃນສະໝອງເຈົ້າເດີ. ຄຳວ່າຢູທູບນະ ຖ້າເຈົ້າດຸໝັ່ນຖ່າຍເທົ່າໃດ ບໍ່ວ່າຈະເປັນໃດກໍໄດ້ ຄົນຕິດຕາມເປັນຈອດຫຼັກ 200,000 ແລ້ວ ຈະໄປແຄຫຍັງສ່ຳຄົນປ່າ. ສົມມຸດວ່າ ຄັນຄືກັບຄົນຄົນນັ້ນວ່ານະ ກໍແຮ່ງດີແລ້ວ ເຮົາບໍ່ໄດ້ມີການໃຊ້ຈ່າຍ ລ້ຽງແຕ່ລູກນ້ອຍສອງຄົນເທົ່ານັ້ນ ມັນເຫຼືອເຟືອແລ້ວກໍດີອີກ ເປັນການດີ. ອັນນີ້ເຮົາສູ້ມາຈົນສ່ຳນີ້ແລ້ວນະ ເຮົາກໍຕ້ອງໄດ້ຮັກສາຢູ່ແລ້ວແມ່ນບໍ່? ເອົ້າ ເຮືອນທຸກຢ່າງກໍຈະສຳເລັດແລ້ວ ໃຫ້ເຂົາເຈົ້າ ງົບປະມານບໍ່ແມ່ນນ້ອຍໆ ງົບປະມານ 5-6 ແສນບາດ 400 ກວ່າລ້ານ 340 ກວ່າລ້ານແນ່ ຜູ້ໃດເຮັດໄດ້ ຖ້າບໍ່ແມ່ນຄວາມທຸ່ມເທ ແລະ ອົດທົນຂອງຄົນທີ່ຢາກຊ່ວຍເຫຼືອທີ່ແທ້ຈິງນະ. ອັນນີ້ກໍແມ່ນອັນໜຶ່ງເນາະ. ແລ້ວກໍຍັງຢ້ຳຕື່ມວ່າ ຖ້າວ່າເນາະ ບໍ່ມີພໍ່ຕ້ອງເຫຼືອງ ຂ້ອຍເປັນຢູທູບນະ ຂ້ອຍໄປທ່ຽວ ຂ້ອຍກໍໄດ້ເງິນ ພຽງແຕ່ຂ້ອຍດຸໝັ່ນໃນການຖ່າຍຄລິບ ຂ້ອຍກິນເຂົ້ານະ ກິນເຂົ້າ ເຫັນບໍ່ ຊ່ອງກິນ ຊ່ອງອາຫານບົວໄຫຼນະ ເຂົາກໍຈົນລ່ຳຈົນລວຍ ຍ້ອນມາປະ ເຮັດຂອງກິນປະກິນໃຫ້ເບິ່ງຊື່ໆ ມັນກໍໄດ້ເງິນ ຈະໄປແຄຫຍັງ. ເອົາ ສົມມຸດວ່າ ໄປທ່ຽວຊີ້ ເອົາໄປຊ່ວຍເຫຼືອຄົນທຸກຍາກຊີ້ ບ່າວຕຽງ ເຫັນບໍ່? ທີມງານບ່າວຕຽງ ທຸກຄົນກໍມີຢູ່ມີກິນນະ ກໍບໍ່ແມ່ນວ່າເຂົາຊິມາຖ່າຍຄົນປ່າ. ສະໝອງ ຄິດໃຫ້ດີ ສະໝອງກ່ອນຊິເວົ້າຫຍັງມາເນາະ. ຕໍ່ມາ ມີຄອມເມັນໜຶ່ງ ພີ່ນ້ອງເອີຍ ອັນນີ້ ໂອ້ໂທ້ໆໆ ອັນຕະລາຍຂະໜາດ ອັນນີ້ໂງ່ຍິ່ງກວ່າໂງ່ອີກ ໂງ່ຍິ່ງກວ່າໝາອີກ. ໝາມັນຍັງຮູ້ຈັກປ້ອງກັນ ຮູ້ຈັກເຈົ້າຂອງ ຄັນຄົນອື່ນມັນກໍຍັງເຫົ່າເນາະ. ອັນນີ້ແມ່ນແນວໃດພີ່ນ້ອງເອີຍ ວ່າຈັ່ງຊີ້ ດຽວບ່າວບຸນນຳຈະຂໍອະນຸຍາດ ທຸກຄົນອາດຈະເຫັນຢູ່ໃນຄອມເມັນຂອງຄລິບທີ່ຜ່ານມາເນາະ ເພິ່ນວ່າ ໂອຫັງ ໂອອວດ ໂມ ອັນຫຍັງເກາະ ເພິ່ນວ່າ ຢູ່ໃນນີ້ແຫຼະພີ່ນ້ອງເອີຍ ເພິ່ນວ່າໂອອວດ ເວົ້າໃຫຍ່ປະມານນັ້ນແຫຼະ ຄົນປ່າມີພຽງສາມຄົນ ວ່າຊັ້ນ ມີຮອດ 20 ຄົນ ຫຼືວ່າມີຮອດ 20 ຄົນຢູ່ໃສ? ສ້າງຄອນເທັນ ສ້າງລະຄອນອີກແຫຼະ. ອັນນີ້ຍິ່ງບໍ່ແມ່ນ ຄືຊິແມ່ນອັນເປດຢາກມາເກີດແຫຼະ ອັນນີ້ນະ ບໍ່ແມ່ນຄົນ. ອັນນີ້ແຫຼະ ເບິ່ງບໍ່ດີ ບໍ່ເບິ່ງຄັກໆ ບໍ່ຕຶກຕອງດີໆ ແລ້ວມາເວົ້າ. ຄຳເວົ້າຂອງບ່າວບຸນນຳກໍເວົ້າໄປແລ້ວເດ້ ເຜົ່າຕອງເຫຼືອງ ຕອນນີ້ນະ ບ່າວສົ່ງມາໃສ່ກໍເປັນ 20 ຄົນລະ 20 ຄົນລະ ບວກຄົນທີ່ບ່າວບຸນນຳດູແລເນາະ 20 ແລ້ວນີ້ ສະເພາະເຜົ່າຕອງເຫຼືອງສົດໆນະ 21 ກັບຜົວສາວລີ 22 ກັບລູກ 23 ກັບເມຍນະ 23 ຄົນ. ສະໝອງຄິດອີກເດີ ເຜົ່າຕອງເຫຼືອງແທ້ໆ ບ່າວບຸນນຳບໍ່ເຄີຍຕົວະ ມີຢູ່ 20 ຊີວິດເຕັມໆ. ຖ້າແມ່ເຖົ້າບຸບໍ່ເສຍກໍເປັນ 21 ຫຼືວ່າ 21. ອັນນີ້ວ່າມີສາມ ງຶດເລີຍ ເປັນແນວໃດ ກໍໄດ້ວ່າແບບນີ້ ມີຊະບໍ່ແບບນີ້? ຕາຍ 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 ໂງ່ຂະໜາດພີ່ນ້ອງເອີຍ ໂງ່ຈາລ້າຫຼັງ ບໍ່ຮູ້ເລີຍຈັກແມ່ນແບບໃດ ບໍ່ຮູ້ຈັກວ່າແບບໃດ. ລູກເທບ ເນາະລູກ ໂດຍ ອີ່ພໍ່ຖ່າຍຄລິບຢູ່ລູກ ນີ້ ອີ່ພໍ່ຖ່າຍຄລິບຢູ່ນີ້. ດຽວພໍ່ໂທຫຼິ້ນນຳ. ຂໍເງິນແດ່. ເທົ່າໃດ? 100,000. ໂອເຄ ສົ່ງ QR ມາລູກ. ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ບໍ່ຈັກຊິລ້ຽງລູກ ບໍ່ຈັກຊິລ້ຽງຄອບຄົວພໍ່ແມ່ ທຸກຄົນພີ່ນ້ອງເອີຍເນາະ. ເອົາ ຮອດຕອນໃດແລ້ວເມື່ອກີ້ນີ້? ຮອດຕອນວ່າ ວ່າມີຄົນປ່າເຜົ່າຕອງເຫຼືອງສາມຄົນ. ປ້າ ພີ່ນ້ອງເອີຍ ງົງເລີຍບ່າວບຸນນຳເນາະ. ແລ້ວກໍມີອັນ FC ທ່ານໜຶ່ງພີ່ນ້ອງເອີຍ ບ່າວບຸນນຳກໍຊິບໍ່ເອົາຂຶ້ນ ໃຫ້ທຸກຄົນໄປ ຄັນໄປແລ້ວ ຄັນວ່າແມ່ນຜູ້ນັ້ນແລ້ວ ໃຫ້ພິມຈັ່ງຊີ້ຊະ ພິມວ່າຈະເອະ ຊີ້ໃສ່ຊີ້ນະເນາະ ຈະເອະ ຈະເອະ ຄອມເມັນ ຄອມເມັນ ແລ້ວບ່າວບຸນນຳກໍຊິເຂົ້າໄປເບິ່ງວ່າຈະແມ່ນອັນຄອມເມັນຂອງອັນທ່ານໃດ. ຜູ້ນີ້ແຫຼະພີ່ນ້ອງເອີຍ ຜູ້ນີ້ແຫຼະແມ່ນ ເບິ່ງຈັ່ງໜຶ່ງກໍຄືວ່າສະໜັບສະໜູນ ເບິ່ງຈັ່ງໜຶ່ງກໍຄືວ່າຢ້ານລື່ນ ເບິ່ງຈັ່ງໜຶ່ງກໍວ່າແບບຕໍ່ຕ້ານນະພີ່ນ້ອງເອີຍເນາະ. ຊ່ວງນີ້ແທ້ດີ ເວົ້າດີ ແລ້ວຊ່ວງຫຼັງຫັ້ນເວົ້າແບບບໍ່ຮູ້ເຫດຮູ້ຜົນ ຄືເວົ້າຄືແບບ ຄືທີ່ວ່າຕອບໂຕ້ນີ້ແຫຼະ ມີ ເອົາໄປເອົາມາບາງເທື່ອສີດາກໍສ່ຳຢ້ານ ຈັກຈັ່ງໃດບໍ່ຊ່າງຊິວ່າພີ່ນ້ອງ ມັນຫາກເປັນສີແດງຢູ່ດອກເນາະ. ໄປເບິ່ງເດີພີ່ນ້ອງເອີຍ. ໂອ້ ອັນນີ້ຄືງົງ ມື້ໜຶ່ງວ່າດີ ມື້ໜຶ່ງວ່າຮ້າຍຢູ່ຫັ້ນແຫຼະພີ່ນ້ອງເອີຍ. ຕົກລົງວ່າຊິເປັນຜູ້ອັນສະໜັບສະໜູນ ຫຼືວ່າຈະເປັນຜູ້ອັນອິດສາ ກໍບໍ່ຮູ້ ບໍ່ເຂົ້າໃຈເລີຍພີ່ນ້ອງເອີຍເນາະ. ກໍວ່າໄປພີ່ນ້ອງເອີຍເນາະ. ແຕ່ສະຫຼຸບລວມແລ້ວພີ່ນ້ອງເອີຍ ຄືວ່າຄລິບນີ້ເນາະ ບ່າວບຸນນຳຈະອອກມາຊີ້ແຈງ ກະດີອົກດີໃຈຫັ້ນແຫຼະພີ່ນ້ອງເອີຍ ທີ່ວ່າໄດ້ທ້ອນໂຮມ ໄດ້ທ້ອນໂຮມພໍ່ຕົງເລື່ອງ ແລະກະຜູ້ທີ່ວ່າທຸກຍາກ ທີ່ວ່າດ້ອຍໂອກາດຄືເຮົາເຫັນຫັ້ນແຫຼະພີ່ນ້ອງເອີຍເນາະ ໄດ້ດຶງມາພີ່ນ້ອງເອີຍ. ແລ້ວກະປານນັ້ນກະຍັງມີຜູ້ໜຶ່ງ ຄລິບທີ່ບ່າວສົ່ງອອກມານັ້ນເນາະ ເອົາໄປເອົາມາຖິ້ມທ້າຍວ່າ ສຸດທ້າຍກໍຫວັງຜົນປະໂຫຍດ. ອ້າວ ໂຕອັນທີ່ວ່າບ່າວບຸນນຳວ່າ ຄັນມາຢູ່ນຳອ້າຍ ອ້າຍຊິໄລ່ເງິນເດືອນໃຫ້ເດືອນລະລ້ານຫັ້ນນະ. ອ້າວ ບໍ່ແມ່ນບ່າວບຸນນຳ ບ່າວບຸນນຳລະໃຫ້ເຂົາຫັ້ນນະ ຊິເຮັດຈັ່ງໃດ. ໂອ້ ບ່າວບຸນນຳງົງເລີຍ ບ່າວບຸນນຳວ່າຊິເອົາໃຫ້ບ່າວສົ່ງຫັ້ນແຫຼະ ບຸນສົ່ງຫັ້ນແຫຼະ. ແລ້ວເປັນຫຍັງວ່າບ່າວບຸນນຳ ໃນທີ່ສຸດກໍຫວັງຜົນປະໂຫຍດເໝືອນເດີມ. ງົງເລີຍ ອັນນີ້ກໍໂງ່ຂະໜາດເລີຍ ບໍ່ຊ່າງຊິວ່າເນາະ. ອັນໃດກໍຢ່າ ແນວຄິດຂອງຄົນເຮົາມັນ ສະນັ້ນແຫຼະພີ່ນ້ອງເອີຍ ຄ່າຂອງຄົນຢູ່ ດູທີ່ງານເນາະ ດູທີ່ງານ. ຄືບາງຄົນກໍເຂົ້າໃຈບ່າວບຸນນຳວ່າ ໂອ້ ກວ່າບ່າວບຸນນຳຈະຜ່ານຜ່າມື້ໜຶ່ງ ບ່າວບຸນນຳກໍຕ້ອງອີ່ຫຍັງຫຼາຍໆຢ່າງ ຈັ່ງຊັ້ນແຫຼະ. ບ່າວບຸນນຳຕອນນີ້ນະ ຄືກັບ ເຄີຍໄດ້ຍິນບໍ່ ຂ່າວທີ່ວ່າອົດສະມາ ບິນລາເດັນ ພີ່ນ້ອງເອີຍເນາະ. ກໍຖືວ່າມື້ໜຶ່ງໂຜ່ອອກພຸ້ນ ມື້ໜຶ່ງໂຜ່ອອກພີ້ ແບບວ່າໄປທາງໃດບໍ່ໃຫ້ຄົນອື່ນຮູ້ ຮູ້ແລ້ວມັນຄືວ່າແຫຼະ ເບື້ອງຫຼັງເນາະ ມີເບື້ອງຫຼັງອີ່ຫຍັງຕ່າງ ບາງເທື່ອຢາກພົບກັບ FC ພີ່ນ້ອງເອີຍເນາະ FC ກໍຢູ່ ກໍສົມມຸດບ່າວບຸນນຳຊິໄປອັນແຂວງນີ້ຊີ້ ບ່າວປະກາດໄປກ່ອນ ຈະໄປພົບຢູ່ແຂວງນັ້ນອີ່ຫຍັງຕ່າງເດີ ພົບກັນເດີຊີ້ ບໍ່ອຶດພີ່ນ້ອງ ຄົນຈະຕ້ອນຮັບ ຄົນຈະຫາພາເຂົ້າພານ້ຳສູ່ກິນ ເພາະເຂົາເຫັນເຮົາເຮັດແທ້ທຳຈິງ ຊ່ວຍເຫຼືອເພື່ອນມະນຸດດ້ວຍກັນທີ່ແທ້ຈິງ ບໍ່ອຶດ. ເຫັນບໍ່ ສັງເກດໄດ້ເນາະ ໄປທາງວຽງນີ້ ຄັນເຮົາໄດ້ແຈ້ງລ່ວງໜ້າກໍມີຄົນຕ້ອນຮັບ ແມ່ນບໍ່ ທ່ານແມ່ ທ່ານພໍ່ ທ່ານແມ່ດາວອນ ທາງຄອບຄົວຂອງພໍ່ສົມພອນນີ້ ຫຼາຍໆຢ່າງເນາະພີ່ນ້ອງເນາະ. ອັນນີ້ແຫຼະຄວາມດີທີ່ເຮົາສ້າງນະພີ່ນ້ອງເອີຍ ບໍ່ມີມື້ສິ້ນສຸດເນາະ ບໍ່ໄດ້ຜົນຕອບແທນໃນມື້ນີ້ກໍອາດຈະໄດ້ໃນອະນາຄົດ ບໍ່ແມ່ນຊາດນີ້ກໍຊາດໜ້າ. ຍົກຕົວຢ່າງ ບໍ່ຄິດຫຍັງຫຼາຍ ຄິດເບິ່ງພໍ່ຂອງບຸນສົ່ງ ອັນບຸນສົ່ງນີ້ນະ ຜູ້ລ້ຽງນີ້ ພໍ່ບຸນທຳນີ້ນະ ເມື່ອກ່ອນລາວມີເງິນ ລາວມີຢູ່ມີກິນເນາະ ລາວບໍ່ມີລູກ ລາວຈຶ່ງຕັດສິນໃຈເອົາເງິນເອົາຄຳໄປຊື້ບຸນສົ່ງມາລ້ຽງ. ຮອດຕອນນີ້ ຮອດຕອນນີ້ບຸນສົ່ງໃຫຍ່ແລ້ວ ພໍ່ບໍ່ມີບ່ອນຢູ່ ສົມທົບກັບລູກກໍບໍ່ມີບ່ອນຢູ່ນະ ຈັ່ງຊັ້ນແຫຼະ. ບຸນທີ່ພໍ່ບຸນທຳ ກໍຄືອ້າຍເຟືອງຫັ້ນສ້າງມາ ໃຫ້ພໍ່ຕົງເລື່ອງ ຈຶ່ງໄດ້ດຶງກັນມາຢູ່ນຳກັນ. ເຜີໆ ພີ່ນ້ອງເບິ່ງຕໍ່ໄປ ເຜີໆ ອາດຈະຂຶ້ນສຳມະໂນຄົວ ຢູ່ທີ່ນີ້ແຫຼະ ມີສິດຢູ່ໄດ້ ເພາະວ່າໃນນາມພໍ່ມາຢູ່ນີ້ ດິນທຸກຢ່າງມີໝົດ ເຮືອນທຸກຢ່າງບໍ່ໄດ້ປຸກລະ ພັກລັດຂັ້ນເທິງປຸກໃຫ້ໝົດ. ອັນນີ້ກໍຈະເປັນຜົນບຸນທີ່ວ່າ ທີ່ລາວຊ່ວຍບ່າວສົ່ງອອກມາໃນຕອນນັ້ນແຫຼະພີ່ນ້ອງເອີຍ. ຖ້າບໍ່ຊ່ວຍກໍຢ້ານບ່າວສົ່ງຄົງຈະເສຍຊີວິດ ຫຼື ແມ່ນຫຍັງຕ່າງໆໄປເນາະ ຫຼືວ່າເລ່ລ່ອນແບບນີ້ນີ້ແຫຼະ. ໃນທີ່ສຸດເພິ່ນກໍກັບມາພົບພໍ່ແມ່ ແລ້ວກໍດີໃຈທີ່ໄດ້ມີໂອກາດດຶງພໍ່ມາຢູ່ນຳອີກພີ່ນ້ອງເອີຍ. ນີ້ແຫຼະຄວາມດີນະພີ່ນ້ອງເອີຍ ບໍ່ຄິດວ່າເຮົາຊິສ້າງມື້ນີ້ ເຮົາເປັນຜູ້ໃຫ້ພີ່ນ້ອງເອີຍ ໃຫ້ໄປໂລດ ມີມື້ໜຶ່ງ ຜົນບຸນທີ່ການໃຫ້ ກໍຈະຕອບສະໜອງເຮົາຄືນມາຄືເກົ່າພີ່ນ້ອງ. ບໍ່ຄິດທໍ້ໃຈເດີ້ ການໃຫ້ເປັນສິ່ງທີ່ດີ ແຕ່ວ່າການໃຫ້ນັ້ນຕ້ອງໃຫ້ຈາກໃຈຈິງ ຄືບ່າວບຸນນຳນີ້ ເອົ້າ ບໍ່ມີເຮືອນ ສ້າງເຮືອນ ທາງນີ້ກໍສ້າງໄວ້ໃຫ້ເຂົາ ເຮືອນຕົວເອງ ກໍມີພໍ່ມີແມ່ມາຊ່ວຍແດ່ ເຫັນບໍ່? ເສຍ ເອົາ ມີຜູ້ໃດມາຊ່ວຍ ລາຍຊື່ທີ່ຊ່ວຍ ໜຶ່ງ ແມ່ເຈວອນ ຢູ່ທາງສະຫະລັດອາເມລິກາ ເພິ່ນກໍຊ່ວຍ ສອງ ຍາແມ່ຈັນຕາລີ ຄຳວົງສາ ເພິ່ນກໍຊ່ວຍ ສາມ ແມ່ກິມ ອຸປະຈັນ FC ທາງຝັ່ງໄທ ເພິ່ນກໍຊ່ວຍ ສີ່ ພໍ່ແສງ ແສງສຸວັນ ຄອບຄົວຂອງພໍ່ແສງສຸວັນ ແລະ ແມ່ນຸສອນ ສະຫວຽງວົງນະ ເພິ່ນກໍຊ່ວຍ ແລ້ວກໍຫຼາຍໆທ່ານ ເພິ່ນກໍຊ່ວຍນີ້ພີ່ນ້ອງເອີຍ. ແນວນີ້ແຫຼະ ການໃຫ້ຄົງ ມັນເຮັດໃຫ້ມີຜູ້ທີ່ວ່າໃຈບຸນຄືກັນຫັ້ນແຫຼະພີ່ນ້ອງ ມາໃຫ້ເຮົາຄືນ ເພິ່ນກໍຮູ້ວ່າເຮົາບໍ່ມີເດ້. ບາງຄົນຊິວ່າອິດສາຊ້ຳວ່າ ສ້າງເຮືອນໃຫຍ່ໂຕມະໂຫฬານ ອ້າວ ມັນກໍເລື່ອງຂອງເຮົາເນາະ ແມ່ນບໍ່? ຄອບຄົວເຮົາເດ້ ເຮົາສ້າງໄວ້ເພື່ອອະນາຄົດ ເພື່ອຜູ້ທີ່ເພິ່ນມາຊ່ວຍ ແມ້ແຕ່ FC ຂອງບ່າວນຳນະ ກັບມາໃນອະນາຄົດຂ້າງໜ້ານະ FC ເດີ ເຄີຍຕິດຕາມເດີ ເຄີຍຕິດຕາມ ພຽງວ່າຕິດຕາມຊື່ໆນະພີ່ນ້ອງເອີຍ ບ່າວບຸນນຳກໍຈະເປັນບ່ອນທີ່ພັກພາອາໄສ ໃຫ້ຢູ່ໃຫ້ກິນແບບຟຣີໆ ໃນໃຫ້ຄິດເຫັນວ່າຕອນນີ້ ຕອນທີ່ບ່າວບຸນນຳບໍ່ມີ ເພິ່ນກໍຊ່ວຍບ່າວບຸນນຳ ຈັ່ງຊັ້ນແຫຼະ. ຜູ້ທີ່ອິດສານະ ຢ່າຟ້າວຕາຍເດີ ເພາະຂ້ອຍຍັງມີຫຼາຍເລື່ອງລາວທີ່ຈະໃຫ້ເຈົ້າອິດສາ. ຢ່າຟ້າວຕາຍ ກໍບໍ່ຟ້າວຕາຍແຫຼະ ຄັນວ່າໜີມັນກໍຍັງໄປຊອກສ່ອງເບິ່ງເນາະ. ເສືອອັນພວກສ່ວນນີ້ນະ ໄປໃສມັນກໍລັກກັບຄືນມາສ່ອງແຫຼະ. ບອກຢ່າງດຽວເລີຍ ຢ່າຟ້າວຕາຍ ເພາະຂ້ອຍຍັງມີຫຼາຍເລື່ອງທີ່ຈະໃຫ້ເຈົ້າອິດສາເນາະ. ບໍ່ແມ່ນອິດສາດອກ ຂ້ອຍມີຫຼາຍເລື່ອງ ມີຫຼາຍຢ່າງທີ່ຈະໃຫ້ເຈົ້າຢາກໄດ້ ແຕ່ເຈົ້າບໍ່ມີປັນຍາເຮັດໄດ້ຄືຂ້ອຍເນາະ. ພີ່ນ້ອງເອີຍ ຖ້າຜິດພາດປະການໃດ ບ່າວບຸນນຳຂໍໂທດຂໍອະໄພເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍພົບກັນໃໝ່ຕອນແລງພີ່ນ້ອງເອີຍ. ພົບກັບບັນຍາກາດທີ່ລູກຈາກແມ່ 20 ກວ່າປີເນາະ ໄດ້ມາພົບພໍ້ກັນ ເພາະການຊ່ວຍເຫຼືອຂອງບ່າວບຸນນຳ ແລະກະ FC ທຸກໆຄົນທີ່ຮ່ວມແຮງຮ່ວມໃຈກັນເນາະ. ເພາະວ່າລາຍການນີ້ເປັນລາຍການທີ່ສົມທົບກັນເດ້ພີ່ນ້ອງເອີຍເນາະ. ຖ້າບໍ່ມີ FC ເບິ່ງ ບ່າວບຸນນຳກໍບໍ່ມີແຮງບັນດານໃຈ, ຖ້າບໍ່ມີຄົນຕິດຕາມ ບ່າວບຸນນຳກໍບໍ່ມີແຮງສູ້. ສະນັ້ນແຫຼະ ທຸກຢ່າງໄດ້ມານີ້ ເພາະເຮົາໝົດທຸກຄົນທີ່ວ່າຮ່ວມດ້ວຍຊ່ວຍກັນເນາະ. ບາງຄົນກະຊ່ວຍໃນການທີ່ວ່ານອນເບິ່ງແດ່ ບາງຄົນກະຍ່າງເຮັດວຽກກະເບິ່ງ ບາງຄົນເຮັດວຽກກະເປີດປະເບິ່ງ ນີ້ກະມີຫຼາຍໆທ່ານພີ່ນ້ອງເອີຍເນາະ. ຂອບອົກຂອບໃຈ ຂອບບຸນຂອບຄຸນນຳທຸກທ່ານທີ່ໃຫ້ການສະໜັບສະໜູນບ່າວບຸນນຳມາໂດຍຕະຫຼອດ ແລະກໍໃຫ້ເບິ່ງແຍງຕະຫຼອດໄປເນາະ. ແລະພົບກັນພີ່ນ້ອງເອີຍ ກັບບັນຍາກາດແມ່ເຖົ້າມີ ພົບກັບລູກຊາຍໃນຕອນແລງເນາະພີ່ນ້ອງເນາະ ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.